ບໍ່ແມ່ນວ່າທຳຢ່າງອື່ນແລ້ວຊິພົ້ນທຸກເດ້. ເຮົາປະຕິບັດທຳ ປະຕິບັດບໍ່ຖືກ ມັນກໍບໍ່ໄປສູ່ຄວາມພົ້ນທຸກໄດ້. ຄືກັນກັບເຮົາຢາກໄດ້ນົມງົວ ໄປບີບເອົາຢູ່ຫາງມັນ ມັນຊິໄດ້ນົມມັນຢູ່ບໍ່? ເຊີນອີກ ບີບຈົນຕາຍ ນ້ຳນົມມັນກໍບໍ່ອອກນະ. ຫຼືຊິໄປບີບເອົາຢູ່ເຂົາງົວກໍບໍ່ໄດ້ ບີບລົງໄປ ປ່ວຍການ. ຄືເຮັດໃຫ້ມັນຖືກຫັ້ນນະ. ສຳມາ ແປວ່າຖືກຕ້ອງ. ທິດຖິ ແປວ່າເຫັນ ຄວາມເຫັນຄວາມເຂົ້າໃຈທີ່ຖືກຫັ້ນນະ ຊິກ້າວລ່ວງທຸກທັງປວງໄດ້. ຄວາມທຸກມັນມີທຸກທາງກາຍ ແລະກໍທຸກທາງໃຈ. ທຸກທາງກາຍກໍໄດ້ແຕ່ພຽງບັນເທົາ ຊິຮັກສາໃຫ້ມັນຫາຍຂາດນະ ບໍ່ໄດ້ເລີຍ. ບໍ່ໃຫ້ມັນທຸກ ບໍ່ໃຫ້ມັນເຈັບ ບໍ່ໃຫ້ມັນປວດ ເພາະຮ່າງກາຍເຮົາມັນປະກອບດ້ວຍເຫຼົ່າທາດຕ່າງໆ ມັນມາປະຊຸມກັນ. ທາດຕ່າງໆ ມັນກໍຕ້ອງມີການແປປວນໄປເປັນທຳມະດາ ເພາະວ່າມັນບໍ່ໄດ້ທ່ຽງ ມັນບໍ່ໄດ້ຕັ້ງຢູ່ໄດ້ຢູ່ຈັ່ງຊັ້ນຕະຫຼອດນະ. ອາໂປ ເຕໂຊ ວາໂຍ ປະຖະວິງ ດິນ ນ້ຳ ໄຟ ລົມ ມາປະຊຸມກັນເຂົ້າ ທາດມັນສຶກຫຼໍ ມັນເສື່ອມນະ ບໍ່ສົມດຸນກັນ ມັນກໍມີອາການລະ. ມັນກໍຄືກັນກັບລົດເນາະ ຮ່າງກາຍຂອງເຮົານີ້ ສ່ວນໃດສ່ວນໜຶ່ງສຶກຫຼໍໄປ ມັນກໍມີບັນຫາ ມັນກໍເນື່ອງກັນເບິດ. ທາດທັງສີ່ໃນກາຍຂອງເຮົານີ້ ບໍ່ວ່າຊິທາດອີ່ຫຍັງ ມັນເປັນຫຍັງ ມັນກໍຕ້ອງມີບັນຫາ ເພາະມັນອາໄສກັນ ທຳງານຮ່ວມກັນ ຈຶ່ງເປັນວ່າທາດສີ່ຂັນຫ້າ. ອັນນີ້ຄືຮ່າງກາຍ ມັນກໍປະກອບດ້ວຍຊຸມນີ້ ມັນບໍ່ສະຖຽນ ບໍ່ສຳປະຍຸດກັນ ມັນເສື່ອມສຶກຫຼໍໄປຕາມການເວລາ ມັນກໍຍ່ອມມີອັນເປັນໄປ. ຫັ້ນເດ ເຫັນໄດ້ວ່າ ຄົນໂບລານເພິ່ນວ່າ ສີ່ກັບຫ້າມີມາປະຈຳໂລກ ຄັນຂັດຂວາງໝູ່ນີ້ ມີແລ້ວກະເລົ່າຫາຍ. ສີ່ບໍ່ຈຸນເຈືອຫ້າ ຄືກັນກັບຂອງປ່າ, ຫ້າບໍ່ເຈືອສີ່ໄວ້ ກໍຄືດັ່ງກັນ. ໝາຍເຖິງທາດທັງສີ່ ໄດ້ມາລວມເຂົ້າກັນ ເປັນຂັນຫ້າ ຮູບນາມ ນາມຮູບ ອາດຈະເອີ້ນວ່ານາມະຮູບ ນາມໜຶ່ງ ນາມແລ້ວກໍມາກອບກັບຮູບ ມັນເປັນອັນດຽວກັນ ລະຫວ່າງຮູບກັບນາມ ເລີຍວ່ານາມະຮູປັງ ນາມຮູບອາໄສກັນ. ຫາກວ່າສ່ວນໜຶ່ງມີອັນເປັນໄປ ມັນກໍຢູ່ຮ່ວມກັນບໍ່ໄດ້ ກໍແຕກສະຫຼາຍໄປ. ມີຮູບກັບນາມ ເອົາລົງມາກໍກາຍກັບໃຈ. ເຮົາຊິຮັກສາໃຫ້ມັນຫາຍຂາດບໍ່ໄດ້ ອັນນີ້ພາກສ່ວນຮູບ ຄວາມທຸກທາງກາຍ ໃນເມື່ອມັນຊຳລຸດແຕ່ລະຢ່າງ ມັນບໍ່ສາມັກຄີກັນວ່າຊັ້ນເຖາະໄປ ມັນຫາບ ມັນແບກກັນໄວ້ຢູ່. ຢ່າງເຊັ່ນ ຂີ້ດິນມີອັນເປັນໄປເນາະ ມັນກະ ກາຍນີ້ມັນກະຮ້ອນໂລດແລ້ວ ເຫັນບໍ່? ເພາະວ່າມັນກະລົມ ມັນກະພັດ ໝູນຢູ່ ເຮັດໃຫ້ໄຟມັນ ໄຟທາດຂອງມັນເພື່ອຊິເຜົາໄໝ້ ຍ່ອຍສະຫຼາຍອາຫານທີ່ເຮົາບໍລິໂພກເຂົ້າໄປ. ບາງເທື່ອນ້ຳມີອັນເປັນໄປ ກໍຕິດຂັດເລີຍ. ລົມມີອັນເປັນໄປ ແຮງເຊັດໄວເລີຍບາດ ລົມບໍ່ເຂົ້າບໍ່ອອກ ເຊັດ. ນັ້ນ ຖ້າມັນບໍ່ສາມັກຄີກັນນະ ຕ່າງຄົນຕ່າງໄປ ເຊັດເລີຍ. ຖ້າລົມອອກແລ້ວ ດິນກັບນ້ຳ ໄຟກໍເຢັນສະບາຍໂລດ ຄັນລົມອອກ. ດິນກັບນ້ຳກໍປັ່ນປ່ອງກັນໄປລະບາດ. ເຊິ່ງເຮົາວ່າເປັນຮູບ ເປັນຕົວ ເປັນຕົນ ມັນບໍ່ຢູ່ ມັນກໍໄປສູ່ ຄືນສູ່ທຳມະຊາດເດີມຂອງມັນຫັ້ນນະ. ມັນມາແຕ່ໃສ ມັນກໍກັບໄປຫັ້ນ ບໍ່ປ່ຽນແປງໄປເປັນຢ່າງອື່ນ ກັບຄືນໄປຂີ້ດິນ ກໍກັບໄປສູ່ຄວາມເປັນດິນ. ເພິ່ນເອີ້ນວ່າມະຫາພູຕະຮູບທັງສີ່. ຂີ້ດິນກໍກັບຄືນໄປສູ່ຄວາມເປັນດິນ. ໄປຈູດ ໄປຈີ່ ໄປເຜົາ ກໍກອງເອົາເຍາະຢູ່ໃນຂີ້ດິນຫັ້ນ. ນ້ຳກໍກັບຄືນໄປສູ່ຄວາມສະພາບຂອງນ້ຳ ຄວາມເປັນສະພາບຂອງມັນເອງ ຊຶມຊັບລົງໄປສູ່ດິນ ແລ້ວກໍລະເຫີຍອາຍຂຶ້ນໄປອາກາດ ໄປເທິງຟ້າ ຕົກລົງມາເປັນນ້ຳຝົນອີກ ກິນຕໍ່ອີກ ຜູ້ຍັງກໍໄດ້ ໝູນວຽນຢູ່ຈັ່ງຊີ້. ໄຟກໍຄືກັນ ໄຟທາດທີ່ເຜົາໄໝ້ຮ່າງກາຍ ກໍຂຶ້ນໄປສູ່ຄວາມເປັນສະພາບຂອງໄຟ ໄປເຫຼືອມແມບໆຢູ່ເທິງພຸ້ນລະ. ລົມກໍຂຶ້ນໄປສູ່ຄວາມເປັນສະພາບຂອງມັນ ບໍ່ປ່ຽນໄປເປັນຢ່າງອື່ນເລີຍບັດ. ອັນນີ້ຄືທຳມະຊາດ ເຊິ່ງເຮົາເອີ້ນວ່າຮູບ. ນີ້ ຮັກສາໃຫ້ຫາຍຂາດບໍ່ໄດ້ ພຽງແຕ່ໄດ້ແຕ່ພຽງບັນເທົາ ມັນກໍເປັນທຸກເນາະ. ຄວາມເກີດເປັນທຸກຫັ້ນນະ. ເປັນຫຍັງຈຶ່ງທຸກ? ຍ້ອນວ່າມັນບໍ່ທ່ຽງຫັ້ນແຫຼະ ມັນຈຶ່ງເປັນທຸກ. ມັນແປປວນໄປ ມັນບໍ່ຕັ້ງຢູ່ສະພາບເດີມຂອງມັນນັ້ນໄດ້ຫັ້ນນະ. ເບິ່ງແຕ່ເຮົານັ່ງດົນໄປ ມັນກໍຍັງມີອັນປ່ຽນແປງແຫຼະ. ມຶນຊາ ດຽວກໍເຈັບລະບາດ. ເກີດ ແລ້ວກໍແກ່ ມັນກໍແກ່ຕັ້ງແຕ່ມັນເກີດພຸ້ນລະ ມັນກໍໝູນປ່ຽນໄປຕະຫຼອດ ແຕ່ມັນຍັງແກ່ແບບປົກປິດ ແບບສ້ອນຄວາມແກ່ໄວ້ຫັ້ນນະ. ຈິງໆແລ້ວມັນປ່ຽນແປງຢູ່ຕະຫຼອດການ ເຊວຫຍັງຕ່າງໆນະ. ແລ້ວກໍເຈັບ ມີຄວາມເຈັບຄວາມປວດ ກໍເປັນທຳມະດາ. ສຸດທ້າຍກໍມັນກໍຕາຍບາດນີ້ ເປັນທຳມະດາ. ຕໍ່ໃຫ້ມັນບໍ່ເຈັບບໍ່ປວດ ຕໍ່ໃຫ້ມັນບໍ່ເປັນຫຍັງ ມັນກໍຕ້ອງຕາຍຫັ້ນນະ ຕັ້ງຢູ່ບໍ່ໄດ້ໃນສະພາບອັນນັ້ນ. ອັນນີ້ພາກສ່ວນຮູບ ຕາຍແລ້ວມັນບໍ່ຈົບແຄ່ຕາຍເດ້ ມັນກໍຕ້ອງໄປຕໍ່ອີກ ໝູນຢູ່ຈັ່ງຊີ້ແຫຼະ ເກີດແລ້ວກໍດັບ ເກີດຂຶ້ນ ຕັ້ງຢູ່ ດັບໄປ. ແຕ່ພາກສ່ວນນາມ ນາມະຮູບ ພາກສ່ວນຄວາມຮູ້ສຶກຕ່າງໆ ຄວາມທຸກ ອັນນັ້ນນະ ຄວາມທຸກທາງໃຈ ໂຕນີ້ແກ້ໄຂໄດ້ ແລ້ວກໍເຮັດໃຫ້ມັນຫາຍທຸກໄປໄດ້ເລີຍ ເຮັດໃຫ້ມັນດັບຫັ້ນນະ ເຮັດໃຫ້ທຸກນັ້ນດັບໄປ ບໍ່ໃຫ້ມີທຸກອີກເລີຍຫັ້ນນະ. ນີ້ພະພຸດທະເຈົ້າເພິ່ນສອນ ຄວາມທຸກມັນມາຈາກອະວິຊຊາ ຕັນຫາ ອຸປາທານ. ອະວິຊຊາຄືຄວາມບໍ່ຮູ້ ຄວາມບໍ່ຮູ້ຈິງ ບໍ່ຮູ້ຕົງສະພາວະຂອງມັນ ແລ້ວກໍຈິດມັນຈະເຂົ້າໄປຍຶດ ເຂົ້າໄປຍຶດຖື ທຳໃຫ້ທຸກ. ພຸດທະສາສະໜາ ສອນໃຫ້ຮູ້ຈັກທຸກ ໃຫ້ຮູ້ທຸກ ອັນນັ້ນ ດຽວວ່າສອນໃຫ້ຮູ້ອະລິຍະສັດສີ່. ໃຫ້ຮູ້ຄວາມຈິງສີ່ຢ່າງນີ້ ໃຫ້ຮູ້ວ່າທຸກ ຮູ້ວ່າທຸກ ຄົນໂບລານນະ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ. ເຫດຂອງທຸກ ເພິ່ນເອີ້ນວ່າສະມຸໄທ ສະມຸໄທສັດ ແລະ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຄືຮູ້ວ່າທຸກມັນດັບໄປ. ຈຶ່ງເພິ່ນວ່ານິໂລດ ນິໂລດເປັນອະພາວະທາດ ນິແປວ່າບໍ່ ໂລທະ ໂລທັງ ຂອບເຂື່ອນຄູຄັນ ມັນບໍ່ມີອີ່ຫຍັງຊິກັ້ນໄວ້ໄດ້ຫັ້ນນະ ທຸກຫັ້ນນະ ມັນໄຫຼໜີໂລດຫັ້ນນະ. ຄືເຮົາເອົານ້ຳໃສ່ໃບບົວ ໃບບົວ ໃບບອນ ມັນຊິບໍ່ຊັບນ້ຳເດ້ ເອົານ້ຳຢອດໃສ່ ມັນຊິກິ້ງຂອມຫຼອມຂອມຫຼອມໜີໂລດ. ນັ້ນແຫຼະ ນິໂລດກັບໜີໂລດ ແມ່ນບໍ່? ເກືອບແມ່ນອັນດຽວກັນ. ພາສາບ້ານເຮົາວ່າໜີໂລດ. ທຸກມັນກໍບໍ່ຕັ້ງຢູ່ ບໍ່ຍຶດຢູ່ໃນຈິດຫັ້ນນະ. ເພາະວ່າທຸກມີເພາະວ່າຍຶດ ທຸກຫຼຸດເພາະປ່ອຍ. ມັນຍຶດຖືໃນສິ່ງໃດມາກໆ ທຸກເດ້. ຫຼືເພິ່ນເອີ້ນວ່າດັບທຸກຫັ້ນນະ. ມັນບໍ່ມີທຸກໃຫ້ດັບ ແລ້ວມັນໜີໂລດ ແລ້ວມັນບໍ່ຕັ້ງຢູ່ຫັ້ນນະ. ໝາຍເຖິງສະພາບຈິດໃຈຂອງເຮົາ ເອົາຫຍັງມາໃສ່ມັນກໍບໍ່ຄ້າງຢູ່ຫັ້ນຫັ້ນນະ ມັນບໍ່ຊຶມຊັບເອົາ ມັນໜີເລີຍຫັ້ນເດ້. ໄດ້ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ. ທາງອັນໃດລະທາງອັນປະເສີດ? ທາງແຫ່ງອະລິຍະມັກມີອົງແປດ ທາງປະເສີດອັນນັ້ນ. ເດີນຕາມຫົນທາງ ຮູ້ວ່າທຸກ ເຫດຂອງທຸກ ເຫດທີ່ທຳໃຫ້ທຸກ. ເຫັນບໍ່ ເວລາເຮົາເປັນຫຍັງ ເຮົາຊິມັກໄປຫາໝໍ. ເປັນຫຍັງຈຶ່ງໄປຫາໝໍ? ຊິໄປປົວອັນທຸກຫັ້ນແຫຼ້ວ. ໝາຍເຖິງທຸກທາງກາຍນະ. ພໍໄປຫາໝໍບາດນີ້ ໝໍປະລິນຍາ ໝໍຊິກວດເດ້. ເປັນຫຍັງຈຶ່ງກວດ? ຢາກຮູ້ເຫດຂອງເຈັບຫັ້ນນະ. ສົມມຸດໂຈມທ້ອງໄປ ເປັນຫຍັງເຈັບໃນທ້ອງ ມັນເຈັບຫວ່າງໃດບາດນີ້? ມັນກໍເອັກຊະເຣເບິ່ງ ແລ້ວກວດສອບເບິ່ງ. ນີ້ຄືມັນປະລິນຍາ ມັນຊິທຳໃຫ້ມັນແຈ້ງວ່າມັນມາຈາກໃສທຸກນະ. ເຈັບໃນທ້ອງ ແຕ່ມັນມີເຫດໝ່ອງອື່ນໄດ້ເນື່ອງມາເຮັດໃຫ້ມັນມາເຈັບຢູ່ຫັ້ນອີກບາດນີ້. ໝໍມັນກວດເຫັນ ເພິ່ນເອີ້ນວ່າສະມຸໄທສັດ ຄືເຫດໃຫ້ເກີດທຸກ. ເຫັນນະ ໂອ້ ມັນເປັນໄສ້ຕິ່ງຕົວນີ້ມັນວ່າ ມັນເຈັບຢູ່ພີ້. ມັນຮູ້ແລ້ວບາດ ຮູ້ເຫດຂອງມັນແລ້ວເດ້ບາດນີ້. ເຮັດໃດຊິຫາຍ? ຜ່າຕັດແລ້ວເວີຍບາດນີ້ ແນ່. ແຕ່ມັນເຈັບແດ່ເດ້ ຜ່າຕັດ ເຈັບກະຢ່າມັນ ຂໍແຕ່ມັນຫາຍຂາດ. ຕັດສິນໃຈຜ່າບາດ. ພໍຜ່າອອກແລ້ວບາດ ມັນບໍ່ເຈັບອີກເລີຍ. ນັ້ນແຫຼະຄືທຸກມັນດັບໄປ. ໂອ້ຍ ກູເຮັດຖືກແລ້ວຕົວນີ້ ເພິ່ນວ່າ ປົວຖືກທາງແລ້ວ ວ່າຊັ້ນເຖາະໄປ. ມັກປາກົດເລີຍບາດນີ້. ໂອ້ຍ ມຶງເປັນອີກ ຊິເຮັດມັນແນວນີ້ນີ້ ມາໂລດບັກໄສ້ຕິ່ງ ຕັດຖິ້ມ. ເຫັນບໍ່? ມັນກໍບໍ່ເຈັບ. ເຮົາກໍ ພໍມັນເຈັບຫຍັງ ເຮົາກໍໄປໂທດ ເຈັບຂາ ປົວຂາເນາະ. ຄັນບໍ່ຢາກເຈັບຂາອີກ ກໍຢ່າສູ່ມີຂາອີກ ເຫັນບໍ່? ມັນກໍເຈັບໃນສ່ວນມັນມີອີກຫັ້ນ. ມັນກໍມີຫົວ ເຮົາກໍເຈັບຫົວ ກໍຕັດຫົວຖິ້ມອີກ ຢ່າໃຫ້ມັນມີຫົວ ມັນຈັ່ງບໍ່ມີໝ່ອງເຈັບ. ໄລ່ໄປໄລ່ໄປຈົນສະຫຼຸບແລ້ວມັນເປັນນຳມັນມີຫັ້ນເດ້. ຄັນມັນບໍ່ມີ ມັນຊິເຈັບຊະບໍ? ເອົາ ຕໍ່ເຂົ້າມາອີກ ພາກເຈັບໄປຫາຍັງມີອີກ ຕາຍ. ເອົາແລ້ວບາດ ມັນຕາຍ ມັນມາແຕ່ໃສ? ອັນຕາຍມາຈາກມັນເກີດຫັ້ນຕິແຫຼະ. ຄັນມັນເກີດແລ້ວມັນຊິເຫຼືອບໍ່? ມັນຊິບໍ່ຕາຍ. ເຮັດຈັ່ງໃດມັນຊິບໍ່ຕາຍອີກ? ຢ່າສູ່ເກີດມັນນະອີກ ມັນກໍບໍ່ຕາຍໃໝ່. ນີ້ ເຫດຂອງມັນຢູ່ຫັ້ນ ຕ້ອນເຂົ້າໄປ. ແຕ່ພວກເຮົາຫັ້ນແກ້ໄຂໃນປາຍເຫດ ແກ້ໄຂປາຍເຫດແລ້ວເນາະ ເກີດຂຶ້ນມາມັນເຈັບມັນປວດ ກໍໄປຫາປົວໃຫ້ມັນເຊົາ ມັນກໍບັນເທົາຊື່ໆ. ຄືກັນກັບເຮົາເປັນຂີ້ອິດຂີ້ອາກ ມັນຄັນ. ເວລາເຮົາຄັນ ເຮົາກໍຫັນມາເກົາ ມັນກໍພໍບັນເທົາໄປບາງ ບາງເວລາ. ຖ້າຢາກສຸກສະໜິດ ເຮົາກໍຕ້ອງຄິດສະຫຼັດຫາທາງກຳຈັດເຈົ້າຕົວຕັນຫາ ພຸ້ນ ຕົວນັ້ນ ຕົວມັນພາເຮົາທຸກຫັ້ນ. ຕັນຫາມີຫຍັງ? ກາມະຕັນຫາ ຕັນຫາໃນກາມ ຄວາມໃຄ່ຢາກລະຫ້ອຍໃນອາລົມຕ່າງໆ ພາທຸກ. ເຫັນບໍ່? ຢາກມີ ຢາກໄດ້ຫັ້ນ ຢາກໄດ້ນີ້ ຢາກເປັນຫັ້ນ ແລ້ວກໍຢາກເປັນນີ້ ອັນຕົວນີ້ ເຫັນບໍ່? ກາມະຕັນຫາ. ແຕ່ວ່າກັບພະວະຕັນຫາ ຕັນຫາໃນຄວາມມີຄວາມເປັນ. ຕໍ່ມາອີກ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ຄວາມບໍ່ຢາກມີ ບໍ່ຢາກເປັນ ບໍ່ຢາກເຫັນ ບໍ່ຢາກພໍ້ ກໍທຸກອີກແນວໜຶ່ງອີກເດ້ຫັ້ນນະ. ຕິຊະ ນະ ເພາະຕັນຫາເຫຼົ່ານີ້ ເຫັນບໍ່? ກຳຈັດພວກມັນນີ້ ພວກເຮົາແກ້ໄຂບໍ່ຖືກທາງເດ້. ເຮັດແນວໃດ? ເຮົາບໍ່ຢາກເກີດ ໄປເຮັດໝັນບໍ? ຄຸມກຳເນີດບໍ? ຄຸມກຳເນີດມັນຍິ່ງເກີດກຳນັດຕິລະບາດນີ້. ເອົ້າ ບໍ່ເຫັນບໍ ມັນໄປຂົ່ມຂືນກັນຢູ່? ຫັ້ນ ມັນເກີດກຳນັດ ມັນເອົາໄວ້ກໍບໍ່ຢູ່ ກຳເນີດມັນຊິເກີດກຳນັດ ແກ້ໄຂບໍ່ຖືກທາງ. ເຮັດແນວໃດມັນຊິບໍ່ເກີດ? ມັນຕ້ອງຄຸມກຳນັດຕິລະ ມັນຈຶ່ງຂະຈັດກຳເນີດ ມັນກໍບໍ່ເກີດມາຕາຍໃໝ່ອີກ. ອ້າວ ມັນບໍ່ມີຢາເດ້ ອັນໂຕຄຸມກຳນັດຫັ້ນນະ. ແມ່ນຢາພະພຸດທະເຈົ້າຄືການປະຕິບັດ ໂດຍສະພາວະຈິດທີ່ເຂົ້າໄປຮູ້ ເຂົ້າໄປເຫັນ ຈິດມັນຈັ່ງຊິຈາງຄາຍຫັ້ນນະ. ຮູ້ຫຍັງ? ຮູ້ທຸກ ຮູ້ໂທດຂອງມັນເດ້. ເຫັນບໍ່? ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ເຫດປັດໄຈຂອງມັນນັ້ນ ຈິດມັນຈັ່ງຊິຖອນ ຈັ່ງຊິຖອນຕົນຂຶ້ນຕາມທາງອັນປະເສີດ. ມັນເບື່ອ ເບື່ອໜ່າຍຈາງຄາຍ ຄືກັນ ບໍ່ຕ່າງຫຍັງກັບພວກເຈົ້ານີ້ແຫຼະ ເຄີຍມີລູກມີຜົວ ມັນເປັນຈັ່ງໃດ? ໄດ້ລູກນີ້ທຸກຢູ່ບໍ່ແມ່ໃຫຍ່? ມີແຮງບໍ່ ອັນຖືພາທ້ອງອົງລົງຢູ່ນະ? ໂອ້ຍ ຈັ່ງແມ່ນມ່ວນເດ້ຖືພານີ້ ມັນບໍ່ໄດ້ມ່ວນເດ້ເນາະ ຍ່າງກໍຍາກຄືຊິຕາຍນີ້. ຍາມຊິຢືນຍ່າງກົ້ມນອນລົງກະແສນຍາກ ລຳບາກຄອບລູກນ້ອຍໃນທ້ອງໜ່ວງຄັນ. ເບິ່ງດູ ຍ່າງກະຍາກ ນອນກະຍາກ ກິນກະຍາກອີກເດ້ ບາດນີ້ໄດ້ກະລຳອີກ. ຢາກເຕັ້ນຢາກດີດຢູ່ມັນກະບໍ່ໄດ້ ມັນຄັບເບິດເນາະ. ເວົ້າປານເພິ່ນເຄີຍຖືພາ ມັນກໍເປັນຕາອຸກເດ້ເນາະ. ຄັນຊິເວົ້າແລ້ວກໍຜູ້ຍິງນີ້ກໍມີຄວາມອົດທົນສູງອີ່ຫຼີເດ້. ຄັນເຮົາກໍຖືພາເທື່ອດຽວກໍແທ້ງຖິ້ມເລີຍແຫຼະ ບໍ່ເອົາ ແຄນເຊິລເລີຍແຫຼະເທື່ອດຽວ. ຄັນບໍ່ເຊື່ອກໍລອງເບິ່ງ ຍາມເມຍຖືພາກໍເອົາໝາກພ້າວມາມັດໃສ່ໃນທ້ອງນີ້ 9 ເດືອນເນາະ. ຂ້ອຍຢ້ານມັນບໍ່ຮອດເກົ້າດອກ ຜູ້ຊາຍນີ້ຖິ້ມເບິດ. ແຕ່ຜູ້ຍິງກໍອົດທົນເນາະ. ຖືພາມາ 9 ເດືອນແລ້ວຍັງມັນຊິອອກບາດນີ້. ໂອ້ຍ ເບັ່ງຕາສວດຕາດູນ ເອັນໃຫຍ່ຂາດເປັນຮ້ອຍ ເອັນນ້ອຍຂາດເປັນພັນ. ຍັງບໍ່ເຈັບເທົ່ານັ້ນ ຍັງເສຍເລືອດໂລຫິດ ເກືອບຊິເສຍຊີວິດ ແທບຊິຕາຍຫຼາຍຄັ້ງ. ເບິ່ງດູ ຈັກໜ່ອຍໝໍກໍຖາມ ຊິເອົາແມ່ຫຼືເອົາລູກ ເພິ່ນວ່າ ສ່ຽງເລີຍເດ້ຫັ້ນນະ. ເຫັນບໍ່ ມັນທຸກເທົ່າໃດລະ. ຕ່ກໍບໍ່ຫຼາບເນາະ ຈັ່ງນັ້ນເພິ່ນອອກໃໝ່ອີກລະ ໂອ້ຍ ຂ້ອຍນີ້ຫຼາບເລີຍແລ້ວ ບໍ່ໄຫວ ເຫັນບໍ່ ມັນທຸກ ຮູ້ເຫດຮູ້ປັດໄຈຂອງມັນ ຢູ່ກັນ ກະທົບກັນ ເຫັນທຸກເຫັນໂທດຂອງມັນ ເຫັນບໍ່ ຜິດກັນ ຜົວກັບເມຍຜິດກັນ ເວົ້າກັນ ຈັ່ງນັ້ນໄປຖືກກັນໃໝ່ ໂອ້ຍ ທົນ ເພິ່ນວ່າ ທົນໄປ ຢູ່ນຳກັນໄປ ພໍຢູ່ໄດ້ເດ້ ກໍຢູ່ໄປ ຫຼາຍເທື່ອອົດ ຫຼາຍເທື່ອທົນອີ່ຫຼີ ມັນບໍ່ໄຫວ ມັນບໍ່ເອົາເດ້ບາດນີ້ ມັນສະຫຼັດເລີຍແຫຼະ ບໍ່ເອົາ ໃຫ້ມຶງແຂບຄຳມາກໍບໍ່ເອົາ ເຄີຍໄດ້ຍິນເຂົາເຈົ້າເວົ້ານະ ຄືຊິເບື່ອຄັກແລ້ວໂຕນັ້ນ ບໍ່ຢາກເຫັນຮອດໜ້າ ບໍ່ຢາກຍິນຮອດຊື່ພຸ້ນນະ ເຫັນບໍ່? ມັນຈາງຄາຍ ເບື່ອໜ່າຍຈາງຄາຍ ນີ້ນະ ເສັດ ຈົບ ບາດນີ້ ບໍ່ເອົາອີກ ນີ້ແຫຼະ ເຮົາເຫັນຮູບນາມຊຸມນີ້ມັນຊັດເຈນ ແຍກອອກເປັນສ່ວນໆ ຈິດມັນຈັ່ງຊິຖອນອອກ ເຂົ້າໃຈບໍ່? ບໍ່ແມ່ນຢູ່ຊື່ໆກໍຊິປ່ອຍວາງ ປ່ອຍວາງ ເຮົາບໍ່ປ່ອຍດອກ ມັນຕ້ອງເຫັນທຸກໂທດຂອງມັນ ກ່ອນຊິເຫັນທຸກໂທດມັນ ມັນກໍຕ້ອງປະຕິບັດຖືກວິທີ ຮູ້ເຫດຮູ້ປັດໄຈມັນຊັດເຈນ ມັນບໍ່ແມ່ນຮູ້ໂດຍການເວົ້າເອົາເດ້ ຈິດຂອງເຮົາເຂົ້າໄປເຫັນຂະບວນການຕ່າງໆ ຕົວໝູ່ນີ້ ກ່ອນຊິເຂົ້າໄປເຫັນກໍຕ້ອງເຮັດຖືກວິທີທີ່ພະພຸດທະເຈົ້າຊົງສອນໄວ້ນະ ເຫັນນະ. ອັນນີ້ພາກສ່ວນນາມ ມັນສາມາດເຮັດໃຫ້ຫາຍທຸກໄປໄດ້. ທີນີ້ມັນກໍໂຍງມາສູ່ທຳມະ ທຳມະຄືທຳມະຊາດ ຂະບວນການຂອງທຳມະຊາດ ມັນກໍມີພາກສ່ວນທີ່ເປັນຮູບ ແລ້ວກໍພາກສ່ວນທີ່ເປັນນາມ ເຫັນບໍ່? ທຳມະຊາດນີ້ກໍມີເທົ່ານັ້ນແຫຼະ ມີແຕ່ຮູບກັບນາມຄືກັນອີກ. ຮູບກໍທີ່ເຮົາມອງເຫັນຢູ່ນີ້ ຕົ້ນໄມ້ ພູເຂົາ ເຫຼົ່າກາຕ່າງໆນີ້ ມັນກໍເປັນຮູບ ຮູບປະທຳ. ນາມະທຳກໍຊຶ່ງພາກສ່ວນທີ່ຄວາມຮູ້ສຶກທີ່ມອງບໍ່ເຫັນ ເພິ່ນເອີ້ນອະຮູບ ເຫັນບໍ່? ມັນບໍ່ມີຮູບ ຢູ່ນີ້ແຫຼະ ເກີດຂຶ້ນ ຕັ້ງຢູ່ ດັບໄປ ມັນເປັນຂອງມັນຢູ່ຈັ່ງຊີ້ ດ້ວຍເຫດ ແລະ ປັດໄຈຂອງມັນ. ທຳມະ ທຳມະບໍ່ແມ່ນແຕ່ວ່າແນວດີເດ້ ເຮົາໂລດມຸ່ງເອົາແຕ່ທາງດຽວ. ແນວບໍ່ດີຫັ້ນກໍທຳມະຄືກັນ. ເພາະທຳມະຄືທຳມະຊາດເດ້. ທຳມະຊາດມັນບໍ່ໄດ້ແມ່ນແຕ່ວ່າຕ້ອງແນວດີຢ່າງດຽວ ບໍ່ແມ່ນເດ້ ທັງເບິດເລີຍ. ນີ້ທຳມະ ທຳມະຄືທຳມະຊາດ ບໍ່ຈຳກັດ ຫຼືຄຳທຳມະກໍຄືສິ່ງຫັ້ນແຫຼະ ສິ່ງນີ້ກໍບໍ່ຈຳກັດອີກ ສິ່ງນັ້ນ ສິ່ງນັ້ນ ນັ້ນ ທັງເບິດຄືທຳມະ ທຳມະຊາດ ແນ່ນອນ. ເຮົາເປັນຫຍັງຈຶ່ງຕ້ອງປະຕິບັດທຳມະ? ເພື່ອຊິໃຫ້ມັນຖືກຕ້ອງຕາມກົດຂອງທຳມະ. ຖ້າມັນບໍ່ຖືກຕ້ອງຕາມກົດຂອງມັນ ຜົນຕາມມາມັນກໍຕ້ອງທຸກເນາະ ນະ. ຄືຜົມຫງອກນີ້ແຫຼ້ວ ຜົມຫງອກກໍທຸກ ຜູ້ບາງຄົນໄປຫາຢາມາຍ້ອມ ມັນບໍ່ງາມ ເພິ່ນວ່າ. ເຫັນບໍ່? ສະແດງວ່າຝືນກົດທຳມະຊາດແລ້ວເດ້ນະ. ເຈົ້າຍ້ອມໂລດ ບໍ່ດົນດອກ ບໍ່ຮອດອາທິດ ຂາວກົ້ນໂພນມັນຊິຖອດຂຶ້ນມາ. ທຸກອີກແລ້ວບາດນີ້ ມັນບໍ່ງາມ ແຮ່ງຂີ້ຮ້າຍ ພັດແຮ່ງຕື່ມຕົດເໝັນບາດ. ເຫັນນະ ຖ້າເຂົ້າໃຈເຫດປັດໄຈຂອງມັນ ບໍ່ໄປທຸກນຳມັນເດ້ບາດ. ດີໃຈຊ້ຳບາດ. ໂອ້ຍເນາະ ຜົມເອີຍເນາະ ມຶງກໍເປັນເອງມຶງເນາະ ຂາວກໍມີ ດຳກໍມີ ບໍ່ຕ້ອງເສຍຢາຍ້ອມເລີຍກູບາດນີ້. ດີໃຈເຮີ້ຍທີ່ຜົມຫງອກ ເກືອບຊິບໍ່ເຫັນມັນຫງອກ ເກືອບຊິຕາຍກ່ອນຫງອກ ວ່າຊີ້ນະ. ສະບາຍມາກເລີຍ. ເດ້ ຂອງຂ້ອຍມັນກໍຫງອກຂຶ້ນ ແຊມຂຶ້ນ. ບາງຄັ້ງກໍ ໂອ້ ເມື່ອຍຄືກັນ. ເມື່ອຍແນວໃດ? ມັນດຽວກໍໂກນອີກລະ 15 ວັນ ໂກນອີກແລ້ວ. ຄັນບໍ່ໂກນກໍຄັນຍອກໆແຍກໆ. ບໍ່ມີບໍ່ຢາບໍ່ໃຫ້ມັນປົ່ງນີ້? ຢ່າມາລູບໃສ່ໃຫ້ມັນເບິດ ເຫຼື້ອມມອງໆຢູ່ຕະຫຼອດນີ້. ຄືຊິບໍ່ຢາກສິກດອກຍາຄູເຮົາເນາະ ຫົວມັນເຫຼື້ອມຢູ່ຕະຫຼອດ ຄືຈັ່ງຕອງສີໃສຫັ້ນນະ. ເມື່ອຍເນາະ ເຮົາກໍຈະຝືນກົດທຳມະຊາດຄືກັນ. ອາດຕະມາກໍໂກນບໍ່ໄດ້ ລາງເທື່ອມັນກໍບາດ ເຜີໄປບາດຫົວເນາະ. ມັນຊິຂາວ ມັນຊິດຳກໍຢ່າຫົວມັນ ໂກນຖິ້ມມັນເບິດນະ. ບໍ່ຍ້ອມໄວ້ຊ້ຳ. ອັນນີ້ເຮົາບັດໄປຍ້ອມ ຢາກໃຫ້ມັນງາມ ມັນງາມ ມັນຂາວມັນກໍງາມແລ້ວຕົວະ. ເຮົາກໍຍັງເລືອກຢູ່ ບາງຢ່າງກໍຍັງຢາກໄດ້ສີຂາວຫັ້ນເດ້. ເຫັນບໍ່? ກໍເລີຍເປັນທຸກ ມັນບໍ່ໄດ້ດັ່ງຢາກ. ທັງເບິດນະ ຄືມັນບໍ່ໄດ້ດັ່ງຢາກ ເຮົາກໍເປັນທຸກເດ້. ເພາະເຮົາຢາກໃຫ້ມັນເປັນຕາມທີ່ເຮົາຢາກຫັ້ນນະ ມັນບໍ່ເປັນໃດ໋ ມັນບໍ່ຟັງຄວາມເຮົາໃດ໋ ເພາະມັນມີອຳນາດເໜືອເຮົາ. ເຂົ້າໃຈບໍ່? ທຳມະຊາດນີ້ມັນເປັນຢູ່ຈັ່ງຊີ້ນະ ເຫັນນະ? ນະ ເປັນຫຍັງຈຶ່ງຕ້ອງປະຕິບັດທຳມະ? ເພື່ອຊິໄດ້ໃຫ້ເຂົ້າໃຈກົດເກນຂອງທຳມະຊາດນັ້ນແຫຼະ. ປະຕິບັດເພື່ອຫຍັງ? ເພື່ອຊິໃຫ້ມັນຢູ່ສະບາຍ ເພື່ອຊິໃຫ້ມັນມີຄວາມສຸກຄວາມສະບາຍ ບໍ່ຕ້ອງໄປເປັນທຸກນຳມັນຈັ່ງຊີ້ນະ. ແລ້ວຊິປະຕິບັດໂດຍວິທີໃດບາດນີ້? ກໍເຮັດໃຫ້ມັນຖືກຕ້ອງຕາມກົດຂອງທຳມະຊາດຫັ້ນແຫຼະ. ມັນຢູ່ຂອງມັນຈັ່ງຊີ້ ຢ່າໄປປ່ຽນໄປແປງ ມັນປ່ຽນບໍ່ໄດ້ດອກ ຕາຍຊື່ໆ. ໝໍຊິເກັ່ງປານໃດກໍປົວຕາຍບໍ່ໄດ້. ແພດໝໍຊິເກັ່ງສ່ຳໃດ ປົວຕາຍບໍ່ໄດ້. ບໍ່ໃຫ້ມັນຕາຍຫັ້ນນະ ມັນເກີດຂຶ້ນແລ້ວບໍ່ໃຫ້ມັນຕາຍ ເປັນໄປບໍ່ໄດ້. ຕໍ່ໃຫ້ບໍ່ເຈັບບໍ່ໄຂ້ກໍຕ້ອງຕາຍຢູ່ດີຫັ້ນນະເດ້. ເຫັນບໍ່? ມີຄວາມຕາຍເປັນທີ່ສຸດຮອບ. ເຮົາແກ້ໄຂປາຍເຫດ. ເກີດຂຶ້ນມາແລ້ວບໍ່ຢາກໃຫ້ມັນຕາຍ ຈັ່ງຊີ້ນະ. ຄືກັນກັບພວກເຈົ້າບໍ່ຢາກເປັນແມ່ຮ້າງຫັ້ນແຫຼະເວີຍ ກໍຢ່າສູ່ເອົາຜົວໃຫ້ ກໍບໍ່ໄດ້ເປັນແມ່ຮ້າງຈັກເທື່ອ. ຄັນເອົາຜົວກໍສ່ຽງຄືກັນເດ້ ເທື່ອຜົວປາເດ້ກໍເປັນແມ່ຮ້າງ ເທື່ອຜົວປາກໍເປັນແມ່ໝ້າຍ ແມ່ນບໍ່ແມ່ໃຫຍ່? ຜົວປາເປັນແມ່ໝ້າຍບໍ່? ບໍ່ແມ່ນເດ້ ເພິ່ນວ່າ ເພິ່ນເວົ້າໃນໃຈ ຜົວຕາຍຫັ້ນເດ້ ເພິ່ນວ່າເປັນແມ່ໝ້າຍ. ມັນບໍ່ຖືກ ພວກເຈົ້າເຂົ້າໃຈຜິດແລ້ວ. ຜົວປານະເປັນແມ່ໝ້າຍ ຜົວຕາຍນະເປັນແມ່ຮ້າງ. ພວກເຈົ້າເພິ່ນເວົ້າປີນທ້ອງ. ເອົ້າ ມັນປາແລ້ວມັນກໍມາໝ້າຍກັນຫັ້ນເດ້ ເປັນແມ່ໝ້າຍ ແມ່ໝ້າຍຫັ້ນແລ້ວ ມັນແມ່ໝ້າຍເພິ່ນເອີ້ນນະ ມາໝ້າຍກັນຢູ່ຫັ້ນແຫຼະເວີຍ ດີບໍ່ດີຂຶ້ນມາຫາກັນຈ້ອຍ. ແຕ່ຄັນຜົວຕາຍນີ້ເປັນແມ່ຮ້າງ ມັນຮ້າງເຮືອນຮ້າງຊານເລີຍ ມັນບໍ່ເຫັນມັນອີກແລ້ວ. ເຂົ້າໃຈບໍ່? ຫາວ່າຜົວປາພັດເປັນແມ່ໝ້າຍ ອັນແມ່ຮ້າງພັດວ່າ ມັນຊິຮ້າງຕາຍ ມັນຍັງມັນໝ້າຍກັນຫັ້ນຕິ. ຫັ້ນເດ້ ອາຈານເວົ້າບໍ່ຖືກເນາະ. ຜູ້ເຖົ້າໃກ້ຊິຕາຍເພິ່ນວ່າອາວຸໂສ ເພິ່ນວ່າ ແມ່ນບໍ່? ເຮົາເອີ້ນກັນນະ ເອີ້ນວ່າອາວຸໂສ. ພະພຸດທະເຈົ້າບໍ່ໄດ້ວ່າແນວນັ້ນເດ້. ອາວຸໂສ ຜູ້ຈະເລີນ ຜູ້ມີອາຍຸນີ້ ຄືຈົວນ້ອຍໆນີ້ ອາຍຸລາວຊິຍັງຫຼາຍຢູ່ນີ້. ແມ່ເຖົ້າຫັ້ນ ພັນເຕ ມາຈາກຄຳວ່າພັດທັນເຕ ຜູ້ລ່ວງການຜ່ານໄວ ເກີດມາດົນເຖົ້າໃກ້ຊິຕາຍແລ້ວ ມັນຊິເບິດອາຍຸແລ້ວຫັ້ນນະ ຫົວຫອກຫັ້ນ. ແນ່ ກັບກັນ ພວກເຮົາເນາະ ເວົ້າເຂົ້າໃຈຜິດນັ້ນນະ ເຂົ້າໃຈຜິດ. ນີ້ຄືປະຕິບັດໃຫ້ຖືກຕ້ອງຕາມກົດຂອງທຳມະຊາດ. ເຮົາຢ່າຄິດຊິໄປປ່ຽນແປງອີ່ຫຍັງມັນ. ນີ້ແຫຼະ ເວລາເຮົາມານັ່ງສະມາທິນະ ມັນເປັນຫຍັງຄືທຸກຕາຍແທ້? ບໍ່ທຸກແນວໃດ ຂອງຢາກສຸກ ຫາບໍ່ເຫັນ. ເພິ່ນນະຢາກໃຫ້ມັນເປັນດັ່ງເພິ່ນຢາກ ກໍຍັງວ່າມັນບໍ່ຟັງຄຳສັ່ງເຮົາໃດ ມັນເປັນຂອງມັນຢູ່ຈັ່ງຊີ້. ເຮົາມີໜ້າທີ່ທີ່ຍອມຮັບມັນຊື່ໆ ໃຫ້ເຫັນເຫດປັດໄຈຂອງມັນ ມັນເປັນຢູ່ຈັ່ງຊີ້ ບໍ່ເຂົ້າໄປເປັນເຈົ້າຂອງມັນ ບໍ່ເຂົ້າໄປຍຶດໄປຖືຫັ້ນນະ. ມັນເຮັດຍາກເດ້ ອັນນີ້ກໍໄດ້ ເຫັນບໍ່? ເພິ່ນນັ່ງ ເພິ່ນກໍຕັ້ງໃຈເຮັດແລ້ວເວີຍ ເບິ່ງລົມຫາຍໃຈ ເບິ່ງໄປເທົ່າໃດກໍແຮ່ງທຸກແລ້ວ ກໍຢາກໃຫ້ທຸກຫັ້ນແລ້ວ. ພະພຸດທະເຈົ້າເພິ່ນຊິວ່າ ເພິ່ນເອົາທຸກມາກ່ອນເລີຍ ທຸກ ສະມຸໄທ ນິໂລດ ມັກ. ເອີ ເບິ່ງຈັ່ງໜຶ່ງຄືໂຫດຫຼາຍເດ້ ສາສະໜາພຸດນະ. ແຕ່ສາສະໜາອື່ນບໍ່ສອນແນວນີ້ເດ້ ເພິ່ນຊິເອົາສຸກມາລໍ້. ໃຜລະຊິເຫັນລະ? ຜົນ ອັນເຫດ ຜົນ ເຮົາຕ້ອງເຫັນຜົນມັນກ່ອນ. ພະພຸດທະເຈົ້າສອນເອົາໂຕທີ່ເຮົາເຫັນຢູ່ມາໃຫ້ເຮົາເບິ່ງ. ໂຕທີ່ບໍ່ທັນເຫັນນັ້ນ ມັນບໍ່ທັນເກີດຫັ້ນ ມັນຊິເຫັນຊະບໍ? ນັ້ນ ເອົາໂຕທີ່ເຫັນຢູ່ຫັ້ນມາໃຫ້ເບິ່ງຫັ້ນນະ ທຸກເປັນຜົນ. ເຫດໃຫ້ເກີດທຸກ ຄືສະມຸໄທ. ເອົ້າ ມັນຊິເຫັນຊະບໍ? ກໍເອົາທຸກມາໃຫ້ເບິ່ງກ່ອນ. ເຈົ້າຊິໄປຫາໝໍ ເຂົາຖາມມາຫຍັງ? ມາຫາໝໍ ເຈົ້າເປັນຫຍັງຈັກ? ພັດວ່າ ບໍ່ໄດ້ເປັນຫຍັງ ກໍຊິໄປຫາໝໍຊະບໍ? ຜີບ້າ ແມ່ນແຕ່ວ່າ ຂ້ອຍມາຊື່ໆເດີ ເຜື່ອຢ້ານມັນເປັນ ພັດວ່າ. ໝໍກໍບໍ່ໄດ້ຈັກຊິເອົາຢາຫຍັງໃຫ້ເຈົ້າກິນແລ້ວ ແມ່ໃຫຍ່ເອີຍ. ເອົາຢາໃຫ້ຂ້ອຍແດ່. ໂອ້ຍ ບໍ່ໃຫ້ແລ້ວ ເຈົ້າບໍ່ໄດ້ເປັນຫຍັງ. ຂ້ອຍເຜື່ອວ່າມັນຊິເປັນ ໂຢ ຈັກມັນຊິເປັນອີ່ຫຍັງເນາະ ແມ່ໃຫຍ່. ເຂົາເອົາຢາແທກລູກໃຫ້ ພັດບໍ່ມີລູກເດ້. ໂອ້ຍເນາະ ພະພຸດທະເຈົ້າເພິ່ນໄດ້ສະຫຼາດກະດອກ ເພິ່ນເອົາທຸກມາກ່ອນ. ເຂົ້າໃຈບໍ່? ໃຜລະບໍ່ຮູ້ທຸກນີ້ ນັ່ງກົກມົກຢູ່ນີ້ ຮູ້ຈັກຢູ່ບໍ່ທຸກນະ? ກອກດຶກຊິຫົວມັນກໍທຸກ ເວົ້າຊື່ໆກໍຍັງທຸກລະ ແມ່ນແຕ່ວ່າ ເປັນຫຍັງມັນຈັ່ງທຸກ? ມັນເຂົ້າໃຈຜິດ. ນັ້ນ ເຫັນບໍ່? ອະວິຊຊາ. ເອົາ ບໍ່ເຊື່ອກໍລອງເບິ່ງ ແມ່ໃຫຍ່ຫົວງອກໆນັ່ງຢູ່ ໃຫ້ເຈົ້ານ້ອຍໄປຊີ້ໜ້າ ອີເຖົ້າ ມຶງມານັ່ງຈັ່ງນີ້ ປາດທິໂທ້ ຂຶ້ນທັນທີເລີຍແຫຼະ ບາດມືດຕຶບເລີຍ ເຫັນຈົວນ້ອຍສ່ຳແມງໝີ່ນີ້ແຫຼ້ວ. ຫຼືວ່າມີຄົນເດັກນ້ອຍທຳມະດານີ້ມາຊີ້ໜ້າດ່າເຈົ້າ ອີເຖົ້າ ມຶງມານັ່ງຫຍັງຢູ່ນີ້ ມຶງເປັນບ້າບໍ ວ່າຊີ້. ໂອ້ຍ ຫົວເທົ່າບັກແຂ້ງນີ້ ກູຢາກຍ່ອງມຶງຄືຢານາງນີ້ເດ້ ໂລດໄດ໋ຫັ້ນເນາະ. ມັນລູກຜູ້ໃດວະ ໂລດໄດ໋ບັດນີ້ ສັງຂາລະຂັນໝູນເລີຍ ອະວິຊຊາ. ສັກພັກໜຶ່ງເຂົາມາບອກ ແມ່ໃຫຍ່ ອັນນີ້ນ້ອຍມັນມາເວົ້າໃຫ້ເຈົ້າ ມັນເປັນບ້າໄດ໋ ມັນບໍ່ໄດ້ເຕັມບາດ ຊັ້ນບໍ ເພິ່ນວ່າ. ເຊົາ ຄວາມທຸກອັນຢາກຮ້າຍເຊົາ. ມັນມາດ່າອີກໃໝ່ ບັດຫົວເສີຍ ອີຕົນມັນເນາະສູ ເພິ່ນວ່າ. ແນ່ ນີ້ແຫຼະ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ເຫດປັດໄຈມັນແລ້ວ ຄວາມທຸກນະດັບໄປ ບໍ່ທຸກອີກ. ມາດ່າເບິດມື້ກໍບໍ່ທຸກ ອີຜີບ້າໂຕເກົ່າຫັ້ນ ແຕ່ອີໂຕໃໝ່ມາດ່າທຸກໃໝ່ເດ້ບັດນີ້ ເພາະມັນບໍ່ທັນຮູ້ວ່າມັນເປັນຫຍັງ ເຂົາເຈົ້າ ນີ້ ກະຮູ້ອາການຂອງຄວາມດັບ ມອດລົງຂອງຄວາມດັບເລີຍ ຄວາມທຸກສຸດນະດັບກ້ຽງເລີຍ. ມັນຖືກວິທີມັນເດ້ ມັນຮູ້ເຫດປັດໄຈ ເຂົ້າໃຈບໍ່? ນັ້ນແຫຼະ ເວລາທຸກໄປຫາໝໍ ໝໍມັນຈັ່ງຊິຮູ້ວິນິດໄສໄດ້ເດ້ຊະ. ອັນນີ້ຍ່າງໄປສະບາຍຢູ່ ໄປຫາໝໍ ມາຫຍັງແມ່ໃຫຍ່? ມາຫາໝໍນີ້ແຫຼ້ວ. ເຈົ້າເປັນຫຍັງ? ບໍ່ໄດ້ເປັນຫຍັງເລີຍ. ເຈົ້າເປັນບ້າຊິບໍ່ ບໍ່ວ່າເລີຍ ແມ່ນແຕ່ວ່າ ຄັນຊິເອົາໄປຫາສີມະຫາໂພແລ້ວ ເຫັນບໍ່? ທຸກເປັນຜົນ ແລະກະນິໂລດເປັນຜົນ ສະມຸໄທເປັນເຫດ ມັກເປັນເຫດ ເຫັນບໍ່? ເຫດມັນຊິມານຳຫຼັງ ຜົນມາກ່ອນ. ນັ້ນ ເຮັດຖືກວິທີມັນ. ເຮົາພັດເຮັດອີ່ຫຍັງກະຢາກໃຫ້ມັນໄດ້ດັ່ງຢາກ. ເບິ່ງດູ ນັ່ງສະມາທິຢູ່ຫັ້ນນະ ຈະເລີນສະມາທິພາວະນາວິປັດສະນານີ້ ອີ່ຫຍັງມັນເກີດຂຶ້ນ ເພິ່ນວ່າໃຫ້ກຳນົດຮູ້ ໃຫ້ຮູ້ ເພິ່ນຊິກຳນົດບໍ່? ເພິ່ນຢາກໄປ ສິ່ງທີ່ມັນມາໃຫ້ດູກັບບໍ່ດູ ກັບຢາກໄປຮູ້ໃນສິ່ງທີ່ມັນບໍ່ເຫັນ ແມ່ນຢູ່ບໍ່ແມ່ໃຫຍ່? ນັ່ງຫາສະມາທິຈ້າງກໍບໍ່ເຫັນ ມັນບໍ່ທັນເກີດ ເຂົ້າໃຈບໍ່? ບໍ່ເຫັນບໍ່ ອັນທຸກນັ້ນ ນັ່ງຂຶ້ນມາແລ້ວປວດຂານະ ບໍ່ເຫັນບໍ່? ຄືໂງ່ຕາຍແທ້. ບໍ່ເຫັນບໍ່ ອັນມັນຄິດຫັ້ນນະ ມັນຄິດຈອກຫຼອກແຈກແຫຼກ ຈັກໜ່ອຍມັນກໍ ໂອ້ຍ ຕື່ນເດິກແທ້ ຊິບໍ່ເປັນກະເພາະ ບໍ່ຈັກເມືອແລ້ວເດ້ ຊິໄປຄອບອາຈານແນວໃດບາດນີ້ ນີ້ ບໍ່ເຫັນບໍ່ ອັນມັນຊວນຢູ່ຫັ້ນນະ ກະເຫັນມັນແທ້ແມ້ ເ ຫັນມັນກໍຢຸດຈຶກ ມັນກໍດັບລົງ ມັນກໍເກີດຕົວໃໝ່ອີກບາດນີ້ ກໍເຫັນອີກ. ໄດ້ເສຍເງິນແລ້ວບໍ່ ຄ່າເຫັນອັນນີ້ນະ ແມ່ໃຫຍ່ ນັ່ງເບິ່ງມັນ ນັ່ງໄປນັ່ງມາເປັນຕາຫົວໂຕນີ້ນະ ມັນຖຽງກັບເຈົ້າຂອງ. ຈັ່ງວ່າກໍ ໂອ້ຍ ອົດບໍ່ລົນທົນບໍ່ໄດ້ແລ້ວ ກູຊິຄອບອາຈານຈັ່ງໃດເນາະ ທາງເຮືອນເຂົາໃຫ້ລູກໃຫ້ເມືອ ເຈັບທ້ອງຊິອອກລູກ ຊິເມືອເບັ່ງຊ່ອຍມັນບໍ ວ່າກັນໄປ ໄດ້ຊິຫາຂໍ້ອ້າງ. ນັ້ນ ນີ້ໃຫ້ມາເຫັນຊຸມໝູ່ນີ້ ມານັ່ງເບິ່ງມັນ ມານັ່ງເບິ່ງເຈົ້າຂອງຊະເດ້ ເຂົ້າໃຈບໍ່? ຢ່າໄປຄິດຊິປ່ຽນແປງມັນ ມັນເປັນຂອງມັນຢູ່ຈັ່ງຊີ້ ເຂົ້າໃຈບໍ່? ທຳມະຊາດອັນນີ້ ສັງຂານອັນນີ້ ຄືຮ່າງກາຍ ແລະ ຈິດໃຈ ຮູບທຳ ນາມທຳ ທັງໝົດທັງສິ້ນ ເຮົາສູດຫັ້ນນະ ເບິ່ງດູ ນີ້ແຫຼະ ປະຕິບັດທຳມະ ຄືປະຕິບັດຕາມ ໃຫ້ມັນເຫັນຕາມກົດຂອງທຳມະຊາດອັນນີ້ ເຫັນຊ້ຳໆຊາກໆ ຈົນຈິດມັນເກີດວິລາຄະ ມັນຈາງຄາຍຫັ້ນນະ ມັນຈັ່ງຖອນ. ເຮົາບໍ່ໄດ້ຢາກປ່ອຍຢາກວາງດອກ ມັນຖິ້ມເອງ. ຖ້າໄປເຫັນເຖິງທີ່ສຸດຂອງມັນຫັ້ນນະ ຄືເຈົ້າຫາບເຈົ້າແບກຫັ້ນແຫຼະ ຫາບໜັກ ເອົາ ສົມມຸດຫາບເງິນ ໂອ້ຍ ລອດຕາຍພຸ້ນແຫຼະ ເຈົ້າບໍ່ຢາກຖິ້ມດອກ ແມ່ນແຕ່ວ່າຂອງຢາກໄດ້ມັນເນາະ. ມີຜູ້ໜຶ່ງມາຈົກອອກນີ້ຄຽດຕາຍ ມຶງເອົາຂອງກູບໍ ເພິ່ນວ່າແນວນັ້ນນະ. ຢ່າສູ່ຈົກຂອງລາວອອກ ແມ່ໃຫຍ່ເອົາມາທັບລາວຈົນລາວຕາຍເອງ ລາວເອົາບໍ່ໄດ້ ລາວຖິ້ມດອກ ແມ່ນບໍ່? ອາແມ່ ເຈົ້າຍັງທົນຢູ່ ເຈົ້າກໍຫາບໄປ. ເພາະວ່າເລື່ອງຫາບ ລາວຄິດເຫັນແຕ່ຕອນຍັງນ້ອຍ ໄປຕັກນ້ຳສັງຖົງ ອາດຕະມາພັດຕ່າງໝູ່ເນາະ ຫາບພັດປ່ຽນເບື້ອງບໍ່ເປັນເດ້. ຄັນປ່ຽນເບື້ອງຕ້ອງວາງໄວ້ ແລ້ວກໍຕ້ອງມາໃສ່ຂ້າງນີ້ໃໝ່ ວາງໄວ້ແລ້ວກໍມາຍ່າງມາຂ້າງນີ້ ເຕັ້ນຢອດຂ້າມໄປເບື້ອງນັ້ນ ເອົາມາໃສ່ບ່ານີ້ ມັນກໍບໍ່ທົນເນາະ ມັນກໍເຈັບອີກ ປ່ຽນອີກ ປ່ຽນມາໃສ່ບ່ານີ້ ຫາບນະ ນ້ຳເຕັມຄຸນະ ເຫຼືອໜ້ອຍດຽວຂ້ອຍນະ ມັນບໍ່ເອົາແອວບໍ່ອ່ອນຄືເຂົາຫັ້ນນະ ມັນເຫ່ຍອອກ. ເຂົາເຮັດແນວໃດວະ ມັນຄືເຫ່ຍ? ໄປຕັກຢູ່ສົງພຸ້ນບັກໄກໆ ມື້ນັ້ນມາຄິດສະຫຼາດຂຶ້ນມາໃນບາດນີ້ ກູຊິບໍ່ໃຫ້ມັນເຫ່ຍ ມີວິທີໄປເຫັນຕົ້ນກະເດົາບາດນີ້ ຫັກງ່າມັນຈຸ່ມໃສ່ ໂອ້ຍ ຫາບເມືອເຮືອນນ້ຳໃສຕິ່ງໆຢູ່ ເມືອກິນບໍ່ໄດ້ ມັນຂົມ ແມ່ດ່າຫົວ ເອົາ ຈິບຫາຍບາດນີ້. ໂອ້ຍ ເຮົາວ່າເຮົາສະຫຼາດເວີຍ ມັນໄປຖືກຕົ້ນກະເດົາບາດນີ້ ກິນກໍບໍ່ໄດ້ ນ້ຳມັນນະຂົມໄປເບິດ ນ້ຳນະ ຖິ້ມຊື່ໆ ໄປເອົາໃໝ່ ໂອ້ຍ ໄຫ້ໄປ. ນັ້ນ ມັນໜັກ ຫາບນ້ຳໜັກກໍຄຸມຫາບ ເຮັດໃດມັນຊິເບົາ ກະຖອກອອກເຮີ້ຍ ແມ່ນແຕ່ວ່າ ເຫັນບໍ່? ມັນໜັກແລ້ວກໍຖິ້ມ ຄັນຖິ້ມແລ້ວຄວາມໜັກໄປທາງໃດ? ຄວາມໜັກມັນກໍໄປນຳກັນໂລດແຫຼ້ວກັບຕົວນີ້ ແມ່ນຢູ່ບໍ່ແມ່ໃຫຍ່? ກໍຖິ້ມຊະຕົວະ ຮູ້ຈັກວ່າມັນທຸກນຳອີ່ຫຍັງ ຈະຊິໄປຍຶດຫົວມັນແລ້ວມັນກໍເບົາຊະຕົວະບໍ? ມາເນາະ ມັນຕ້ອງເວົ້າກັນຍາວໄດ໋ເນາະແມ່ໃຫຍ່ ຊິໄດ້ທຳຄວາມເຂົ້າໃຈ ມັນຕ້ອງເຫັນເນາະ ມອງໃຫ້ເຫັນພາບຫັ້ນນະ. ເອົາລະ ແຈ້ງລະ ໄປໜີບາດນີ້ ພັກຜ່ອນ.